ປ່າດົງດິບນະ ວ່າແລ້ວກໍເນາະ ລຶກລັບ. ສັດປ່ານີ້ຄືຊິຫຼາຍເນາະ. ແບບປ່ານີ້ແບບກົກໄມ້ ຄືກົກໄມ້ຢູ່ເທິງຫັ້ນແຫຼະ. ວ່າຢ່າງໜຶ່ງເມືອງບົດເນາະ. ແມ່ນ ເມືອງບົງບົດ. ເວລາໄດ້ຍິນຊາວບ້ານເຂົາເລົ່າເດ້ ວ່າຍາມໄປຫາປາ ຜູ້ໃດຄືຂ້ອຍນີ້ ເຕ້ຍເນາະ ເຈົ້າສູງໜ້ອຍໜຶ່ງ ເວລາເຮົານອນ ມັນຊິດຶງຂຶ້ນດຶງລົງຫັ້ນແຫຼະ. ດຶງຂາເຮົານີ້. ແມ່ນແຫຼະ ໃຫ້ເທົ່າກັນເດ້ ມັນບໍ່ເທົ່າຕິ ຜູ້ໜຶ່ງເຕ້ຍຜູ້ໜຶ່ງສູງ. ເຮີ້ຍ ໝົດຄືນແລ້ວ ດຶງຂຶ້ນແລ້ວກໍ ເອົາ ຍັງຄືເກົ່າອະ ດຶງຂຶ້ນອີກລົງອີກ. ແມ່ນຫຍັງດຶງ? ຜີ. ຜີກົງກ້ວຍ. ໂອ້ ເຂົາເລົ່າເດ້. ເວົ້າ ເລົ່າຢູ່ນີ້ ເຂດນີ້ແຫຼະ ເຂດນີ້ແຫຼະ. ຕຳນານຜີກົງກ້ອຍ. ແມ່ນ ແມ່ນ ສະໄໝນະ. ເອົາອອກມາເດີ. ມັນຍັງສາຍຮ່ອງນ້ຳບໍ່ເຮີ້ຍ? ແມ່ນ ຫ້ວຍລຳພັນ. ຫ້ວຍລຳພັນ. ໂດຍ. ໂອ້ ຫ້ວຍນີ້ພຸ້ນນະ ໄປສອດຢູ່ເຊກອງເລີຍ. ຮອດບ່ອນນັ້ນເດ້ ບ້ານໂມພຸ້ນແຫຼະ. ບ້ານໂມ. ຂ້າມໄປທາງອັດຕະປື ບ່ອນຫັ້ນແຫຼະ ຕົກໃສ່ນ້ຳເຊກອງເລີຍ. ນ້ຳເຊ ເຊໂດນນັ້ນແຫຼະ. ໂອ້ ໃສ່ເບັດເນາະ ຄືຊິກົບ ຄືຊິປາ ຄືຊິຫຼາຍເນາະ. ປານີ້ ແຕ່ກີ້ນີ້ຫຼາຍ. ດຽວນີ້ເດ້? ດຽວນີ້ຍັງໝົດແລ້ວ. ຄົນຫຼາຍເດ້. ຄົນກິນເບິດແລ້ວ ແຕ່ກີ້ນີ້ເປັນປ່າເດ້ ຕຶບໝົດ. ມີໃຜດອກຊິຫານມາແຖວນັ້ນຫັ້ນນະ. ປ່າດົງດິບນະ ວ່າແລ້ວກໍເນາະ. ລຶກລັບ. ສັດປ່ານີ້ຄືຊິຫຼາຍເນາະ. ແບບປ່ານີ້ແບບກົກໄມ້ ຄືກົກໄມ້ຢູ່ເທິງຫັ້ນແຫຼະ. ວ່າຢ່າງໜຶ່ງເມືອງບົດເນາະ. ແມ່ນ ເມືອງບົງບົດ. ເວລາໄດ້ຍິນຊາວບ້ານເຂົາເລົ່າເດ້ ວ່າຍາມໄປຫາປາ ຜູ້ໃດຄືຂ້ອຍນີ້ ເຕ້ຍເນາະ ເຈົ້າສູງໜ້ອຍໜຶ່ງ ເວລາເຮົານອນ ມັນຊິດຶງຂຶ້ນດຶງລົງຫັ້ນແຫຼະ. ດຶງຂາເຮົານີ້. ແມ່ນແຫຼະ ໃຫ້ເທົ່າກັນເດ້ ມັນບໍ່ເທົ່າຕິ ຜູ້ໜຶ່ງເຕ້ຍຜູ້ໜຶ່ງສູງ. ເຮີ້ຍ ໝົດຄືນແລ້ວ ດຶງຂຶ້ນແລ້ວກໍ ເອົາ ຍັງຄືເກົ່າອະ ດຶງຂຶ້ນອີກລົງອີກ. ແມ່ນຫຍັງດຶງ? ຜີ. ຜີກົງກ້ວຍ. ໂອ້ ເຂົາເລົ່າເດ້. ເວົ້າ ເລົ່າຢູ່ນີ້ ເຂດນີ້ແຫຼະ. ເຂດນີ້ແຫຼະ. ຕຳນານຜີກົງກ້ອຍ. ແມ່ນ ແມ່ນ ສະໄໝນະ. ເອົາອອກມາເດີ. ຈັ່ງໃດ ຈັ່ງໃດ ຈັ່ງໃດສຽງລົງໄວ້ ມັນໃສ່ສຽງ ນີ້ຈະມາແຕວແຕກເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີເນາະ. ໂດຍ ສະບາຍດີ. ມື້ນີ້ເຮົາກະອອກມາແຕ່ເມືອງທ່າແຕງພີ່ນ້ອງເອີຍ ພໍດີຜ່ານມາເຫັນວິວທິວທັດງາມ ກະເລີຍຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍເນາະ. ອັນນີ້ເພິ່ນເອີ້ນພູຫຍັງ? ພູຫຼວງ. ພູຫຼວງ. ພູຕະຢືນ. ພູຕະຢືນ. ໂດຍ. ອໍ ເນາະ ມັນກໍມີຕຳນານ ພູຫຍັງຊະອັນນັ້ນ? ແຕ່ ພູກະແຕ. ພູກະແຕ. ພີ້ ພູກະແຕ ພີ້ ພູລະງອນ. ພີ້ ພູກະແຕ ພູກະແຕ. ອໍ ສະແດງວ່າກະແຕຫຼາຍນັ້ນເນາະ. ໂດຍ. ຫັ້ນເດ້ ເຮົາໄປນັ້ນເດ້. ຮະ? ບ້ານຕະລຸຍນີ້ຄັບ. ອ້ອມເດ້ ອ້ອມພູກະແຕເດ້ ຕອນນັ້ນເດ້. ອ້ອມພູກະແຕ. ຕະລຸຍນະ ຢູ່ພຸ້ນອັນນັ້ນບໍ່? ພາກພຸ້ນເດ້. ບັດເຮົາໄປຄືໄກແທ້ໄກວ່າ ແຕ່ບັດດຽວໄປຄືເຫັນເນາະ. ສວນທຸລຽນໄປທາງນັ້ນ. ໄປຮອດສວນທຸລຽນ. ເວົ້າເບິດແລ້ວບໍ່ທຸລຽນຈະ ເບິດແລ້ວ. ໂອ້ ຕາຍ ຢ່າ ຈະບໍ່ຕ້ອງຄຸຍກັນ ເບິດແລ້ວ. ຕຳເບິດແລ້ວເດ້. ບໍ່ໄດ້ໄປເທື່ອດຽວ ຝົນຕົກຊ້ຳພີ່ນ້ອງເອີຍ. ເທື່ອນັ້ນກໍຟ້າວແລ້ວບໍ່ໄດ້ໄປ. ອັນນີ້ພູຫຼວງຕິ. ໂດຍ. ມັນຍາວບໍ່ພູນີ້? ຮອດຊາຍແດນຫວຽດນາມ. ຮອດຫວຽດນາມເລີຍ. ໂດຍ. ປ້າ ເພິ່ນຄືບໍ່ເຮັດທາງມານຳພູນີ້ໂລດເນາະ ມາແຕ່ຫວຽດ. ງໍນີ້ເດ້. ໄປຕາມພູເລີຍ. ຖ້າເຮົາໄປເຊກອງ ເຮົາແນມກໍເຫັນນີ້. ໄປແຕ່ອັດຕະປືນີ້ເຫັນຕະຫຼອດທາງ. ອັນນີ້ມັນມາສຸດນີ້ບໍ່ ຫຼືຈັ່ງໃດ? ນີ້ບໍ່? ແມ່ນ. ນີ້ເລີ່ມຕົ້ນໄປພຸ້ນ. ຮອດພຸ້ນເດ້ ໄປທາງປາກຊ່ອງພຸ້ນເດ້ນີ້. ໂຄ້ງເຂົ້າປາກຊ່ອງພຸ້ນອີກອັນນີ້. ຢູ່ນີ້ແຫຼະ ຢູ່ນີ້ແຫຼະ. ນີ້ແຫຼະສຸດເນາະ. ແມ່ນໆ ຄັນໄປທາງພຸ້ນກໍເຫັນແຫຼະ ຢູ່ນີ້ແຫຼະ ເອີ້ນວ່າຫົວວ່າຊັ້ນຊະ. ຫົວພູຫຼວງ. ອັນນີ້ຫົວມັນອັນນີ້. ແມ່ນ. ໄປເບື້ອງນັ້ນເຮົາຊິເຫັນເບື້ອງ ເບື້ອງນັ້ນໜ່ວຍໃໝ່ອີກ ເບື້ອງນັ້ນພູໜ່ວຍໃໝ່ອີກ. ບ່ອນບ້ານນັ້ນເນາະ. ແມ່ນ ພູໜ່ວຍໃໝ່ອີກ. ບ້ານທົ່ງຫວາຍ. ຊ່ຳວ່າຄົນກໍເຖົ້າແລ້ວນີ້ເນາະ. ເຖົ້າແລ້ວ. ເພາະຫົວມັນໂລ້ນເດ້ ຜົມຫຼົ່ນເດ້. ເຂົາຖາງມັນນີ້ ຕົ້ນນີ້ນີ້ ເຂົາຖາງ. ພຸ້ນ ນີ້ເດ້ ນັ້ນ ໄຮ່ອ້າຍນ້ອຍ. ອ້າຍນ້ອຍ ອ້າຍນ້ອຍເຈັບຂານີ້. ແມ່ນ. ແມ່ນໆ ເວລາລາວມານີ້ລາວມານອນເລີຍ. ເອົາເລີຍ. ຕົວພຸ້ນຫັ້ນບໍ່? ແມ່ນໆ ເທິງ. ໂອ້ ໄກເນາະ. ມັນລົງໃນໃດເຮີ້ຍ ລົງໄປຊີ້ບໍ່? ຄ່ອຍເຕັງໆ ເຕັງໆ ລົງໄປຊີ້ບໍ່? ທາງລຸ່ມທີ່ເຂົາລົງ. ໂອ້ ເອົາລົດນີ້ໄປບໍ່ໄດ້ດອກ. ລົດໄປບໍ່ໄດ້. ລົດຈັກນີ້ໄປໄດ້ຕິ? ໄດ້ຢູ່. ລົດຈັກຈັ່ງຫວະ. ລົດຈັກ ເພິ່ນແກ່ເຂົ້າແກ່ນ້ຳໄດ້ຊັ້ນນະ. ເຈເອົາແລ້ວລະ. ເຈແລ້ວນະ. ເຈ ອອງເອົາ. ໂດຍ. ອ້າວ ໂອ້ຍ ອອງເອົາມາຕັ້ງ ເພື່ອຊິໄດ້ກິນ ບໍ່ແມ່ນງ່າຍໆເດ້ພີ່ນ້ອງນີ້ເນາະ. ໂອ້ຍ ໝົດແລ້ວເດ້ ກຳລັງໃຈພຸ້ນນັ້ນລະ. ຝົນຕົກແລ້ວຮະ. ຄັນພາກເບິ່ງນີ້ ແຕ່ວ່າດິນມີລາຄາແລ້ວ. ມີລາຄາ ມີລາຄາແລ້ວພາກເບິ່ງ. ພາກພຸ້ນບໍ່ມີໃຜຢາກໄປ. ໜ້າມັນຍາມຝົນມັນແຫ້ງເດ້ ຖ້ວມໝົດ ໄປບໍ່ໄດ້. ພີ່ນ້ອງເອີຍເນາະ ເພາະວ່າບ່າວຕຽງຢາກຖ່າຍໃຫ້ພີ່ໃຫ້ນ້ອງເບິ່ງນີ້ ຕອນທີ່ມັນ ປ່າໄມ້ປ່າຫຍ້າຂຽວ. ບ່າວຕຽງມາຊ່ວງບຸກເບີກ ບ້ານນ້ອງເດີມໃໝ່ໆ ນີ້ມັນບໍ່ທັນໄດ້ມີຫຍັງເນາະ. ມັນແຫ້ງ. ມັນແຫ້ງໝົດແລ້ວ. ບໍ່ມີໃບໄມ້ນະ. ເພິ່ນກຳລັງແບບພວກເຮັດໄຮ່ກໍກຳລັງຖາງ ກຳລັງຈູດນະ. ໂດຍ ມີແຕ່ຄວັນ ມັນກໍບໍ່ໄດ້ງາມແບບນີ້ອີກ ພີ່ນ້ອງເອີຍເນາະ. ມັນຄວັນກໍລຸກກົວໆ ສະໂມງໂຊງເຊງຢູ່ ມັນກໍ ນີ້ມັນຂຽວງາມ ພີ່ນ້ອງເອີຍ. ມາແລ້ວກໍແປນໝົດແລ້ວ. ບັນຍາກາດແບບທຳມະຊາດແຮງ ພີ່ນ້ອງເອີຍເນາະ. ຖ້າຜູ້ໃດຜ່ານໄປຜ່ານມານະ ມາແວະໄດ້ ພີ່ນ້ອງເອີຍ ຢູ່ບ້ານ ຂຶ້ນກັບບ້ານຫຍັງອັນ ນີ້ບໍ່? ບ້ານທົ່ງຫວາຍ ບ້ານກຳກອກນີ້ແຫຼະ. ແມ່ນເດ້ ທົ່ງຫວາຍ. ທົ່ງຫວາຍເນາະ. ທົ່ງຫວາຍໃຊ່ເນາະ. ຢູ່ບ່ອນເຮົາຢືນນີ້ທົ່ງຫວາຍ ແຕ່ວ່າບ່ອນເຮົາແນມໄປພຸ້ນນີ້ແມ່ນກຳກອກ. ແດນຊະ. ລະວັງແດນ. ລະວັງແດນ. ຢູ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ. ໂດຍ ພີ່ນ້ອງເອີຍ ເສັ້ນທາງກໍສະດວກສະບາຍເນາະ ເປັນທາງປູຢາງ ພີ່ນ້ອງເອີຍ. ປູຢາງເລີຍ. ແນ່ ຮຽບຮ້ອຍ. ນີ້ ແມ່ນ ອັນນີ້ນີ້ ໝ່ອງກ້ຽງໆ ແປນໆ ນີ້ ມີແຕ່ຝຣັ່ງມາຢຽບຫຍ້າຈົນຕາຍບໍ່? ຝຣັ່ງທາງລາວນີ້ແຫຼະ. ບໍ່ ຊິວ່າຝຣັ່ງຜູ້ດຽວກໍບໍ່ໄດ້ເນາະ. ແມ່ນ ລາວກໍມາຄືກັນເນາະ. ໄວລຸ້ນເຂົາເດ້ ໄວລຸ້ນ ເຂົາແລ້ວມັກມາ. ມາເຊລຟີ ມາຖ່າຍຮູບ ມາຊົມວິວເນາະ. ເພາະວ່າໄປໂທດແຕ່ຝຣັ່ງກໍບໍ່ໄດ້ເດ້ ເຮົາກໍມາຢຽບຄືກັນເນາະ. ແມ່ນໆ ຖືກຕ້ອງ ຖືກຕ້ອງ. ງາມເດ້ ພີ່ນ້ອງເອີຍ. ອ້າວ ຜູ້ໃດຢາກມາກໍມາທ່ຽວມາຊົມໄດ້ ພີ່ນ້ອງເອີຍ. ນີ້ແຫຼະເສັ້ນທາງ. ໄປເຊກອງນີ້ຍັງບໍ່ ຫຼັກທີ 16 ເສັ້ນທາງບໍ່? ເພາະວ່າເສັ້ນນີ້ນີ້ສ່ວນໜ້ອຍກໍຊິຢູ່ ສ່ວນຫຼາຍເຂົາໄປມີແຕ່ທາງເມືອງ ແລ້ວກໍລົງໄປແຂວງເດ້. ຄົງລົງໄປພຸ້ນເນາະ. ເພາະວ່າເສັ້ນນີ້ກໍໄດ້ຄືກັນ ລົງໄປແຂວງ ໄປເຊກອງ ກໍລົງໄປລຸ່ມ. ສ່ວນຫຼາຍເຂົາບໍ່ຮູ້ຫັ້ນນະເສັ້ນນີ້. ເສັ້ນທາງຫຍັງນີ້? ເສັ້ນຫຍັງບໍ່ທ່ານໂກ? ອັນນີ້ບໍ່ມີຊື່ ບໍ່ມີຊື່ ແຕ່ວ່າເລກທາງຕົວເມືອງເລກທີ 13. ຮະ? ຕົວທ່າແຕງເລກ ກໍແມ່ນຢູ່ ແຕ່ວ່າເສັ້ນທາງນີ້ນະ ເສັ້ນທາງຕົວນີ້ບໍ່ມີ. ເປັນ 16 ບໍ່? ເສັ້ນທາງເລກທີ 16 13 ປາກເຊນະ. ອັນນີ້ກໍ ເວົ້າໄປເລີຍຜູ້ເຖົ້າ. ທາງລັດ ອັນນີ້ທາງລັດ ທາງລັດ ທາງລັດ ທາງລັດໄປເຂື່ອນຊື່ນະພີ່ນ້ອງ. ແມ່ນ ທາງລັດໄປເຂື່ອນ ແຕ່ວ່າມີ ຕົວອ່າງນ້ຳມັນຢູ່ນີ້ ແລະເຂື່ອນ ຕົວຜະລິດໄຟມັນຢູ່ພຸ້ນ. ກໍເລີຍລັດທາງນີ້ເລີຍ. ບໍລິສັດເນາະ ສຳປະທານ ເພິ່ນວ່າ ຂອງໂຄງການ ເຂື່ອນໄຟຟ້າ. ພຸ້ນ ພີ່ນ້ອງເອີຍ ຄອຍສຸດລູກຫູລູກຕາເນາະ. ພຸ້ນແຫຼະ. ງາມອີ່ຫຼີເນາະ. ຜູ້ໃດຢາກມາທ່ຽວມາດິນກໍມາເດີພີ່ນ້ອງເດີ. ມັນມີປ່າຫຍ້າປ່າຕອງເນາະ ຖ້າບໍ່ມີປ່າຫຍ້າຄືຊິເຫັນຄັກ. ພຸ້ນແຫຼະນ້ອງ ພີ່ນ້ອງເອີຍ. ຈົນຮອດກ້ອນເມກເລີຍນ້ອງ ຢູ່ຫັ້ນແຫຼະສູງ ຈົນຮອດກ້ອນເມກເລີຍ. ເອົາລະພີ່ນ້ອງເອີຍ ຖ້າເຮົາເວົ້າແຕ່ແບບນີ້ ເຮົາກໍຊິບໍ່ເຫັນພາບເນາະພີ່ນ້ອງເນາະ. ດຽວບ່າວຕຽງຊິເອົາໂດຣນຂຶ້ນໄປບິນໃຫ້ພີ່ໃຫ້ນ້ອງເບິ່ງວ່າມັນງາມສ່ຳໃດພີ່ນ້ອງເອີຍ. ພາບທຳມະຊາດຈາກເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ໄປຮັບໄປຊົມໄປເບິ່ງນຳກັນ ແລະພີ່ນ້ອງມີຄວາມຄິດເຫັນຈັ່ງໃດກໍຄອມເມັນຢູ່ໃຕ້ຄລິບເດີພີ່ນ້ອງເດີ. ໄປ ສຳລັບມື້ນີ້ຂໍໂຕລາໄປກ່ອນ ໄປເບິ່ງ ພາບບັນຍາກາດສວຍໆງາມໆນຳກັນ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເນາະ.